ຮາຍໆ ທຸກຄົນ, ມື້ນີ້ມິງຈະພາມາເບິ່ງບ້ານສວນຍາຍອູດ. ສະບາຍດີ. ອັນນີ້ບໍ່ແມ່ນຂໍທານແຕ່ຢ່າງໃດເນາະ, ເຈົ້າຂອງເຮືອນ ເຈົ້າຂອງສວນຫຼັງນີ້. ມາເບິ່ງການຕຶກເບັດແລ້ວໄດ້ປາຄັ້ງແລກ. ກໍຈະປະມານນີ້ນະທຸກຄົນ. ມື້ນີ້ເຮົາມາກິນເຂົ້າລວມກັນຊິວໆ ແບບຄອບຄົວ. ກິດຈະກຳວັນເສົາອາທິດຂອງຄອບຄົວກໍຈະປະມານນີ້. ມິງກໍທຳທ່າໄປຢືນເບິ່ງແລ້ວ ບໍ່ໄດ້ເຮັດຫຍັງຈັກບາດ. ເຮົາຈະໄດ້ປາຈັກໂຕ ມື້ນີ້ໄດ້ແຕ່ໂຕດຽວທີ່ຕຶກໄດ້. ຊົງພູມໃຈແຮງເນາະສາວ. ຈື່ໄດ້ຕອນມາແລກໆເນາະ ສວນດິນຕອນນີ້ຍັງບໍ່ໄດ້ມີຫຍັງເລີຍ, ແຕ່ຕອນນີ້ມັນອຸດົມສົມບູນໄປດ້ວຍຜັກອີ່ຫຍັງກໍບໍ່ຮູ້ນີ້. ມີຜັກບົ້ງຢູ່ແຄມໜອງ, ອັນນີ້ຈະເປັນຜັກບົ້ງທຳມະຊາດ, ແຕ່ອັນປູກຫັ້ນນະມັນບໍ່ຂຶ້ນ, ອັນທຳມະຊາດນີ້ຂຶ້ນງາມໆ. ແຕ່ວ່າດຽວນີ້ຍາມຝົນເນາະ ຫຍ້າຫຼາຍໆ ຫຍ້າເຕັມແຄມໜອງເລີຍ. ມິງກໍເລີຍບໍ່ໄດ້ໄປເຂົ້າໃກ້ໜອງປານໃດ. ມີທຸກສິ່ງ ເຂົາເຈົ້າກຳລັງພະຍາຍາມປູກເນາະ. ອັນນີ້ຈະເປັນໝາກນາວ ຕົ້ນນ້ອຍ ຜົນກໍຍັງນ້ອຍຢູ່. ອັນນີ້ຈະເປັນໝາກແຕງໂມເນາະ, ປົກກະຕິເອີ້ນໝາກແຕງໂມ ແຕ່ວ່າຕົ້ນນີ້ເຂົາເອີ້ນໝາກແຕງໂມ. ຈິ້ວເກີນ, ກ້ອນຫີນກໍຍັງໃຫຍ່ກວ່າ. ມາ ເຮົາຈະມາໃຫ້ກຳລັງໃຈການຕົກປາອີກ. ແຕ່ອັນນີ້ເຂົາເຈົ້າເອີ້ນອີ່ຫຍັງວະ? ກະດຸງຫວາ ຫຼືວ່າເອີ້ນຫຍັງ ບໍ່ຮູ້ຈັກ. ທີ່ເອົາຢ່ອນລົງໄປແລ້ວຕຶກປາ ດຶງຂຶ້ນມາແລ້ວມັນມີປານະ. ນີ້ກຳລັງເນາະ, ເຮົາຢືນເບິ່ງຢູ່ຝັ່ງນີ້ຢ່າງດຽວ ເພາະວ່າມັນຮົກເກີນ ເຮົາຈະບໍ່ເຂົ້າໄປ, ຖ້າແຂກຢ່າງດຽວ. ນີ້ໆໆ ມາແລ້ວ. ເສຍສະຫຼະ ເສຍສະຫຼະໃຫ້ອ້າຍເຖິງໄປຊະເນາະ. ມິງຈະເປັນຄົນເສຍສະຫຼະເອງ. ລາວກໍວ່າອັນນີ້ແມ່ນຕົ້ນຫົວສີໄຄເນາະ, ແລ້ວມິງວ່າ ອະ ແຍກບໍ່ອອກເລີຍ ຫຍ້າຫຼືຫົວສີໄຄ. ທັງໝົດຈະມີສອງໜອງ, ແຕ່ໜອງໂຕທີ່ວ່າເຮົາຕຶກເບັດຢູ່ນີ້ຈະເປັນໜອງນ້ອຍ, ໂຕນັ້ນຈະເປັນໜອງທີ່ໃຫຍ່ກວ່າ ແລ້ວກໍເລິກກວ່າ. ຖ້າບໍ່ແມ່ນຊ່ວງຍາມຝົນຫັ້ນນະ ຫຍ້າມັນກໍຈະບໍ່ຫຼາຍປານນີ້, ເຮົາກໍສາມາດແບບຍ່າງແຄມໜອງໄດ້ຈັ່ງຊີ້ນະ. ແຕ່ຊ່ວງນີ້ບາຍກ່ອນນະເຈົ້າທຸກຄົນ. ມິງຫັ້ນນະຕຶກໄດ້ໂຕດຽວ, ແຕ່ເຂົາເຈົ້າໄດ້ປະມານຫຼາຍໂຕຢູ່ໃດ໋, ແຕ່ວ່າບໍ່ແມ່ນປາດຸກ. ຈະເປັນປານິນ ປາຂາວ ປາຫຍັງນີ້ແຫຼະ. ນີ້ໄດ້ ໄດ້ ໄດ້ ປານິນວະ. ໂອ້ ເລີ່ມບໍ່ແຂກແລ້ວເນາະ, ອາຍເຂົາ ອາຍເຂົາຊິດຢູ່ທາງໜອງອັນນີ້. ເຂົາເບິ່ງໜ້າເບິ່ງແທ້ເບິ່ງວ່າເຂົາໄດ້ 100 ໂຕແລ້ວ, ໂຕຫາໄດ້ສອງໂຕ ແຂກໄດ້ແຂກວ່າ. ເຂົາຕຶກແຕ່ ແລະແລ້ວອັນນີ້ກໍຈະເປັນປາທັງໝົດທີ່ເຮົາໄດ້ມາໃນມື້ນີ້. ສະຫຼຸບແລ້ວມື້ນີ້ກໍຈະເຮັດປີ້ງປາກິນເນາະ, ເພາະວ່າເຮົາມີໄກ່ແລ້ວ. ໄກ່ສາມໂຕ ຕົ້ມໄກ່ ຈ້ຳແຈ່ວ ຍົວໆ. ຖຽງກັນໄປມາວ່າໃຜຈະຄົວປາ, ສະຫຼຸບແລ້ວສາວນົກໄດ້ຄົວຈ້າ, ມິງເສຍສະຫຼະອີກແລ້ວ. ແລ້ວເບິ່ງໜ້າຄົນຄົວ ຮູ້ແຕ່ຕຶກເນາະ ມື້ນີ້ເພິ່ນວ່າ. ຕຶກກໍບໍ່ຮູ້ ມັນຟຸກໄດ້ຊື່ໆ. ຫຼັງຈາກນັ້ນເຮົາຖ້ານ້າຊົງນ້າສາວເຮັດຂອງກິນເນາະ, ເຮົາກໍມາຫຼິ້ນຖ້າ. ບໍ່ໄດ້ວ່າຊິໄປແຕ່ງຊ່ອຍໃດ. ຫຼິ້ນອັນໝາກຫີນອັນນີ້ນະ, ທຸກຄົນເຄີຍຫຼິ້ນບໍ່ຕອນຍັງນ້ອຍຫັ້ນນະ? ຕອນນີ້ເຮົາໄວ 28 ຂວບແລ້ວນະ, ກໍຍັງຫຼິ້ນຢູ່. ອັນນີ້ແຮ່ງເຖົ້າກວ່າຂ້ອຍເນາະ, ກໍຫຼິ້ນບໍ່ເປັນຫຍັງ. ຫຼັງຈາກໄວລຸ້ນຍຸກ 90 ຫຼິ້ນແລ້ວແລ້ວເນາະ, ກໍມີເດັກຍຸກ 2025 ມາຂໍຫຼິ້ນນຳ, ແຕ່ເຂົາເຈົ້າວ່າເຂົາເຈົ້າບໍ່ເຄີຍເອົາໝາກຫີນຫຼິ້ນເນາະ, ເຄີຍເອົາແຕ່ແບບເປັນໂສ້ນ້ອຍໆນີ້. ຫຼິ້ນມາໃນພື້ນເຮືອນຈົນຈິລົງ ລົງແລ້ວຍັງບໍ່ໄດ້ອີກ. ເຮົາກໍເລີຍຈັດໄປ ຫຼິ້ນກັບເດັກນ້ອຍໄປເລີຍ. ຮອດຍາມແຕ່ງກິນແລ້ວລະ ເຂົາເຈົ້າແຕ່ງແລ້ວ ແລ້ວເຮົາກໍມາຖ່າຍລົງຕົວະ. ບາດນີ້ມີແກງໜໍ່ ແຈ່ວ ປີ້ງປາ ຂົ້ວຜັກບົ້ງທີ່ເກັບມາ. ໂອ້ ມື້ນີ້ກໍຈົບສ່ຳນີ້. ບາຍບາຍ ບຸຍໆ ຈຸບໆ.